ສາວຫວຽດກໍຈັກໜ້ອຍໜຶ່ງ. ບໍ່ຮູ້ຫຼາຍດຽວນີ້. ລືມໝົດແລ້ວ ເຖົ້າແລ້ວ. ຢູ່ແຖວບ້ານນັ້ນເວົ້າແຕ່ຫວຽດນາມກໍໄດ້ແລ້ວເນາະ? ໄດ້. ຢູ່ພຸ້ນກໍມີແຕ່ຫວຽດຢູ່. ຄືລາວຢູ່ກັບບ້ານນີ້ແຫຼະ ຢູ່ນຳກັນກັບຫວຽດ. ໂດຍ ໂດຍ ໂດຍ. ກໍພໍໄດ້ປາກໄດ້ນຳເຂົາ. ໂດຍ ແມ່ອາຍຸຈັກປີແລ້ວ? ໂອ້ ອາຍຸຫຼາຍແລ້ວລູກເອີຍ. ຫຼາຍແລ້ວເນາະ. 83. FC ທຸກໆຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເປມ ວິຖີຊີວິດຊົນນະບົດລາວໃຕ້ເນາະ. ບ່າວເປມກະມາພົບພໍ້ແມ່ໃຫຍ່ເນາະ ເລົ່າສູ່ກອກເລີຍເນາະ ຢູ່ທີ່ບ້ານຫຍັງນີ້? ບ້ານລົມສັກໃຕ້ ບ້ານລົມສັກໃຕ້ເນາະ. ຊິພາທຸກໆຄົນມາເບິ່ງເພິ່ນສູບ ແລ້ວກະສອບຖາມເພິ່ນເນາະ ທຸກໆຄົນເນາະ. ສະບາຍດີແມ່ໃຫຍ່. ອັນນັ້ນແມ່ໃຫຍ່ຊື່ຫຍັງເດນີ້? ຊື່ແມ່ປ່ຽນ. ແມ່ປ່ຽນບໍ? ແມ່ໃຫຍ່ ອັນນັ້ນ ສູບກອກເລີນີ້ມາໄດ້ຈັກປີແລ້ວແມ່? 82 83 ປີນີ້. ໂອ້ 83 ປີນີ້ເນາະ. ໂອ້ ແມ່ໃຫຍ່ນີ້ເປັນຄົນອັນນັ້ນບໍ? ຄົນລາວບໍ ຫຼືວ່າເປັນຄົນເຜົ່າຕະໂອຍ? ເຜົ່າຕະໂອຍ. ເຜົ່າຕະໂອຍເນາະ. ແຕ່ວ່າແມ່ໃຫຍ່ນີ້ຍ້າຍຖິ່ນຖານມາຢູ່ບ້ານນີ້ເນາະ. ແມ່ນ. ມາຢູ່ບ້ານລົມສັກເນາະ. ແມ່ນ. ທຸກໆຄົນມາເບິ່ງແມ່ໃຫຍ່ເພິ່ນ. ສ່ວນປະກອບຂອງອັນນັ້ນກອກເລີນີ້ ແມ່ໃຫຍ່ມີຫຍັງແດ່? ຈະໃສ່ຫຍັງແດ່? ມີແຕ່ຢາສູບນີ້ແຫຼະ. ຢາສູບເນາະ. ກັບນ້ຳອ້ອຍນີ້. ນ້ຳອ້ອຍເນາະ ສອງຢ່າງຫັ້ນບໍ? ແມ່ນ. ໂອ້ ນ້ຳອ້ອຍ ນີ້ທຸກໆຄົນເບິ່ງ. ແກ້ວນ້ຳອ້ອຍກໍ ງາມ ແກ້ວນ້ຳອ້ອຍຂອງເພິ່ນເນາະ ງາມອີ່ຫຼີ ຂອງແມ່ໃຫຍ່ເພິ່ນ. ຕົວນີ້ກອກເລີເກົ່າເພິ່ນນີ້. ໂອ້ ນີ້ມີລວດລາຍງາມນີ້ ສຸດຍອດເລີຍ. ຕົວນີ້ເພິ່ນຊິເອົາຢາເສັ້ນໃສ່ ປະສົມກັບນ້ຳອ້ອຍນີ້ ເຮົາສູບໄປແລ້ວມັນຊິຫອມ ຫອມເນາະແມ່ເນາະ. ມັນຊິຫອມເລີຍ. ເພິ່ນບອກເບິ່ງວິທີການສູບຂອງເພິ່ນ. ຄືວ່າຕົວນັ້ນເປັນຕົວເກົ່າເນາະ ຕົວນີ້ເປັນຕົວໃໝ່ເນາະ. ຕົວເກົ່າຕົວນີ້ ໄປບໍ່ໄປຖ່າຍເຮືອນຜູ້ເປັນພໍ່ກັບ ຕົວນີ້ເປັນຕົວໃໝ່ເນາະ. ຕົວນີ້ຮະ ແມ່ສູບມານີ້ໄດ້ປະມານຈັກປີແລ້ວນີ້? ອັນນີ້ບໍ? ໂດຍ ກຳລັງ 2-3 ເດືອນ. ປະມານ 2-3 ເດືອນເນາະ. ໂອ້ ແມ່ໃຫຍ່ຊື້ມາແຕ່ພຸ້ນເລີຍແມ່ນບໍ່? ຊື້ມາແຕ່ ລູກສາວມາສົ່ງ. ໂອ້ ລູກສາວມາສົ່ງເນາະ ລູກສາວມາສົ່ງເພິ່ນເນາະ. ແຕ່ວ່າກອກເລີຂອງແມ່ໃຫຍ່ເພິ່ນນີ້ກະ ລາຍມັນນີ້ ໂອ້ຍ ເພິ່ນເຮັດງາມດີເນາະ ຊ່າງເພິ່ນເນາະ. ແນມມາແຕ່ໄກນີ້ ໂອ້ ມີລວດມີລາຍງາມ. ແຕ່ວ່າແມ່ໃຫຍ່ເພິ່ນກະນັ່ງສູບກອກເລີຢູ່ເນາະ ແລ້ວກະໜຶ້ງເຂົ້າໄປນຳເພິ່ນວ່າ. ແມ່ໃຫຍ່ ອັນນັ້ນແມ່ໃຫຍ່ຍ້າຍຈາກເຜົ່າຕະໂອຍມານີ້ ມາຢູ່ພີ້ນີ້ຈັກປີແລ້ວເດ? 38 ປີ. 38 ປີແມ່ນບໍ່? ໂອ້ 38 ປີລະ. ພໍ່ໃຫຍ່ເດແມ່? ພໍ່ໃຫຍ່ເສຍແລ້ວ. ໂອ້ ພໍ່ໃຫຍ່ເສຍແລ້ວເນາະ. ພໍ່ໃຫຍ່ກໍສູບຄືກັນແຫຼະເນາະ? ສູບ. ໂອ້ ແມ່ໃຫຍ່ຢູ່ໃນນີ້ນີ້ ອັນນັ້ນມີນ້ຳເຜິ້ງໃນນີ້ເນາະ? ນ້ຳເຜິ້ງໃສ່ຄັນມີ. ໂອ້ ເອົານ້ຳເຜິ້ງໃສ່ ແລ້ວກໍອີ່ຫຍັງໃສ່ນີ້? ນ້ຳອ້ອຍ ນ້ຳຕານ ໃສ່ໝົດ. ຢູ່ໃນນີ້ບໍ່ແມ່ນໃສ່ໝາກກ້ວຍນຳບໍ່ນີ້? ໝາກກ້ວຍກໍໃສ່. ໂອ້ ໝາກກ້ວຍກໍໃສ່ເນາະ ໝາກກ້ວຍງາວເນາະ. ໝາກກ້ວຍນ້ຳວ້າອີ່ຫຍັງກໍໃສ່ແມ່ນບໍ່? ໃສ່ໄດ້ແມ່ນບໍ່? ມີແຕ່ຫວານໃສ່. ໂອ້ ມີນ້ຳເຜິ້ງ ນ້ຳອ້ອຍ ໝາກກ້ວຍເນາະ ສາມຢ່າງເນາະ. ຫຼັງຈາກນັ້ນກໍເຮົາເອົາມາໃສ່ຕົວນີ້ແຫຼະ ເອົາຢາເນາະ. ເອົາຢາປຸກເນາະ. ນີ້ ຢາໃນກະປຸກຫັ້ນ. ໂອ້ ນີ້ໄດ໋ຕົວນີ້. ໂອ້ ຢານີ້ກໍບໍ່ແມ່ນປູກເອງແມ່ນບໍ່? ປູກເອງແຫຼະ. ປູກຢູ່ບ້ານ. ໃຫ້ເບິ່ງ ໃຫ້ເບິ່ງ. ນີ້ ຢາລາວ. ໂອ້ ຢາເສັ້ນແລ້ວເນາະ. ແມ່ນ ຢາລາວປູກເອງໂລດລາວວ່າ. ຖືວ່າ ປູກ ລູກຫຼານປູກຢູ່ບ້ານພຸ້ນ ຢູ່ນີ້ບໍ່ມີ ບໍ່ໄດ້ເຮັດ. ປູກຢູ່ຕາໂອຍພຸ້ນເນາະ. ປູກຢູ່ຕາໂອຍ ແລ້ວກໍຝາກມານີ້ເນາະ. ເຂົາລົງມາ ເຂົາກໍລົງມາໃຫ້. ແມ່ໃຫຍ່ກໍໄດ້ເມືອຈອບບ້ານຢູ່ບໍ່? ເມືອ. ໂອ້ ປີໜຶ່ງເມືອຈັກເທື່ອ? 2 ປີແລ້ວບໍ່ໄດ້ເມືອ. 2 ປີແລ້ວຫວາ? ຄັນຍາມລູກຫຼານມານີ້ ຄັນເຂົາບໍ່ມີຂອງຝາກປະເພດຢາສູບນີ້ ບໍ່ຢາກດີໃຈປານໃດເນາະ. ໂອ້ຍ ດີໃຈຄືກັນໂດຍ ເຫັນລູກຫຼານກໍດີໃຈແຫຼະ. ຢ້ານວ່າບໍ່ມີຢາສູບແລ້ວບໍ່ດີໃຈ. ເພາະວ່າຂອງມັກເນາະ. ລູກຫຼານຫັ້ນແມ່ເຖົ້ານີ້ຫຼາຍ. ແມ່ນບໍ່? ຫຼານຊ່ຳພວກເຈົ້ານີ້. ໂອ້ ຊິເຂົ້າເປັນ 10 ລະ. ໂອ້ ຫຼານຊາຍ ເປັນ 10 ແລ້ວເນາະ. ມີແຕ່ຢູ່ບ້ານນີ້ເລີຍບໍ່ແມ່ໃຫຍ່? ຢູ່ຕະໂອ້ຍພຸ້ນຫຼາຍກວ່າ. ໂອ້ ຢູ່ຕະໂອ້ຍ ຜູ້ຊາຍຫັ້ນຫຼາຍຢູ່ຕະໂອ້ຍ ຢູ່ນີ້ບໍ່ທັນໃຫຍ່ ຫຼາຍຢູ່ ຫາກບໍ່ທັນໃຫຍ່ປານໃດ. ອໍ ເບິດຈຳນວນ 20 ປາຍຄົນ ຫຼານຫັ້ນ. ໂອ້ ເຫຼັ້ນອີກເຈັດແປດຄົນ. ໂອ້ ພາສາຕະໂອ້ຍນີ້ ໄປກິນເຂົ້ານີ້ວ່າຈັ່ງໃດ? ຈະໂດຍ ຈະໂລຍເນາະ. ຈະໂລຍ. ບັດກິນນ້ຳ ຖາມພວກໄອ້ຈຽນກໍຮູ້ແຫຼະ. ງວຍເດີ ງວຍເລີ ງວຍເລີ. ງວຍເດີ ອາບນ້ຳເດ້ບັດນີ້? ອາບນ້ຳກະ ໂຮມເດີ ໂຮມເດີ. ໂອ້ ໂຮມເດີ ໂຮມເດີ. ລາວກໍຢາກຮູ້ແລ້ວເດ້ ຢູ່ເຫິງແຫຼະ 2 ປີ. ຢູ່ເຫິງແຫຼະເນາະ ບ່າວແກ້ວຢູ່ເຫິງແຫຼະ. ໂຈເດີ ກັບເດີ. ໂຈເດີ ກັບເລີເນາະ. ກິນເບຍຄົງ ອັນເບຍ. ໂອ້ ອັນດຽວ ລາວ ແມ່ນບໍ່ເນາະ? ອັນສາວຫວຽດ. ອ້າວ ພາສາຫວຽດບໍ່? ດຽວ ພາສາຫວຽດ ເປັນພາສາຕະໂອ້ຍ ພາສາຕະໂອ້ຍ ງວຍລິວ ງວຍລິວ ງວຍເບຍ ງວຍລິວ ງວຍເບຍ. ງວຍເນາະ. ໂອ້ ແມ່ນີ້ເວົ້າໄດ້ຈັກພາສານີ້ແມ່? ບໍ່ໄດ້ຄືກັນຫັ້ນແຫຼະ. ບໍ່? ໄດ້ພາສາລາວກໍມັນບໍ່ແຈ້ງຄືລາວຫັ້ນແຫຼະ. ໂອ້ ໄດ້ພາສາລາວແດ່ ແລ້ວກະພາສາຊົນເຜົ່າເນາະ. ໂອ້ ພາສາຫວຽດກໍຈັກໜ້ອຍໜຶ່ງ. ໂອ້ ບໍ່ຮູ້ຫຼາຍດຽວນີ້. ໂອ້ ລືມໝົດແລ້ວ ເຖົ້າແລ້ວ. ຢູ່ແຖວບ້ານນັ້ນເວົ້າແຕ່ຫວຽດນາມກໍໄດ້ແລ້ວເນາະ? ໄດ້. ໂອ້ ຢູ່ພຸ້ນກໍມີແຕ່ຫວຽດຢູ່. ໂອ້ ຄືລາວຢູ່ກັບບ້ານນີ້ແຫຼະ ຢູ່ນຳກັນກັບຫວຽດ. ໂດຍ ໂດຍ ໂດຍ. ກໍພໍໄດ້ປາກໄດ້ນຳເຂົາ. ໂດຍ ແມ່ອາຍຸຈັກປີແລ້ວ? ໂອ້ ອາຍຸຫຼາຍແລ້ວລູກເອີຍ. ຫຼາຍແລ້ວເນາະ. 83 ປີ ປີນີ້. 83 ແລ້ວບໍ່ນີ້? ໂອ້ຍ ຂ້ອຍລະວ່າເຈົ້າ 60 ປາຍແລ້ວນະ 60 ປາຍນີ້. 60 ປາຍຈະໄດ້ ເຫັນຮອດຫຼານຮອດເຫຼັ້ນແລ້ວ. 80 ປາຍແລ້ວເນາະ. ໂອ້ ຖືວ່າແຂງແຮງຫຼາຍເດ້ແມ່ນີ້. ໂອ້ ແຂງແຮງຢູ່ ບໍ່ປະໝາດ ລູກຫຼານເຂົາລ້ຽງ ເນາະ. ແມ່ນຢູ່ແລ້ວ ບໍ່ໄດ້ເຮັດວຽກເຮັດງານ ຢູ່ແຕ່ເຮືອນ. ແຕ່ວ່າຂ້ອຍລະຄິດວ່າແມ່ໃຫຍ່ນີ້ອາຍຸ 60 ປາຍໜຶ່ງແລ້ວ ບໍ່ໄດ້ຄິດວ່າ 80 ປາຍແລ້ວ. 80 ປາຍ 83. ໂອ້ 83 ແລ້ວເນາະ. ເຖົ້າແຮງເລີຍລູກເອີຍ. ໄປມາສະດວກຫຍັງສະບາຍຢູ່ຕິ? ສະບາຍຢູ່. ໂດຍ ໄປໃກ້ໆນີ້ໄດ໋. ໄປແຖວນີ້ແຫຼະ ອ້ອມແອ້ມແຖວນີ້. ແຕ່ວ່າຍັງແຂງແຮງເນາະແມ່ເນາະ. ຍັງໄປຢູ່. ໄດ້ແຕ່ອາຍຸເນາະ ຮ່າງກາຍຍັງອັນນັ້ນຢູ່ເນາະແມ່ເນາະ. ແມ່ນ. ຍັງແຂງແຮງຢູ່. ບັດເວລາມາຂໍສູບໄດ້ບໍ່ນີ້? ໄດ້. ເຈົ້າເມົາໄດ້ລະ. ຄັນບໍ່ເຄີຍເມົາແມ່ນບໍ່ແມ່? ເມົາໄດ້ເຈັບຫົວແລ້ວເດີ. ເຈັບຫົວແມ່ນບໍ່? ຖາມພວກອີຈຽນ. ແຕ່ວ່າຢູ່ໃນນີ້ມີແຕ່ໃສ່ແຕ່ໝາກໄມ້ອີ່ຫຍັງນີ້ແມ່ນບໍ່? ມີແຕ່ນ້ຳຕົວນີ້ນີ້ແຫຼະ ມັນບໍ່ມີແນວອື່ນ. ບໍ່ມີຄວັນມີກລິ່ນຢູ່. ບໍ່ໄດ້ໃສ່ໜ້ອຍໜຶ່ງກໍອັນນັ້ນໄດ້ ບິງໄດ້. ຖືວ່າຄັນແນວເຄີຍສູບເນາະແມ່ໃຫຍ່ເນາະ. ກໍຖືວ່າຖືທຳມະດາເນາະແມ່ໃຫຍ່ເນາະ. ທຳມະດາ. ຄັນໄດ້ສູບນີ້ຖືວ່າແລ້ວເຂົ້າແລ້ວເນາະແມ່ເນາະ. ຄັນມາແຕ່ປ່າຍັງວ່າບໍ່ໄດ້ວົນກັບເຂົ້າກັບນ້ຳໄດ໋ ວົນໄປກ່ອນ. ອໍ ມາມີແຕ່ມາໃສ່ຕົວນີ້ແຫຼະເນາະ ກ່ອນເນາະ. ອໍ ຄັນຂາດຕົວນີ້ເດ້ ເມືອປ່ານີ້ໄດ້ຢູ່ບໍ່? ເມືອປ່າໄດ້ຢູ່ເນາະ. ໄປໄຮ່ໄປພູກໍບໍ່ໄດ້ເອົາໄປ. ໂອ້ ບັດມາເນາະ ຈັ່ງອັນນັ້ນເນາະ ຈັ່ງໄດ້ສູບເນາະ. ໂອ້ ບ່າວເປມກໍຊິເອົາເງິນໃຫ້ແມ່ໃຫຍ່ເນາະ ໃຫ້ລາວພໍໄດ້ຊື້ຢາສູບເນາະ. ແມ່ໃຫຍ່ ບ່າວເປມຊິເອົາເງິນໃຫ້ແມ່ໃຫຍ່ໄດ້ຊື້ຢາສູບ. ໂດຍ ຂອບໃຈຫຼາຍໆ. ມີແຕ່ຂອບໃຈທາງແມ່ໃຫຍ່ເນາະ ບ່າວເປມກໍຊິໄດ້ກັບແລ້ວເນາະແມ່ໃຫຍ່ເນາະ. ຂອບໃຈຫຼາຍໆເດີ.